ສະບາຍດີເນາະ, ໃນຄລິບວິດີໂອນີ້ ຂ້າພະເຈົ້າຈະມາເວົ້າລັກສະນະປະຈຳຕົວຂອງຄົນສະຫຼາດ ວ່າຄົນສະຫຼາດຈະມີລັກສະນະປະຈຳຕົວເປັນແນວໃດແດ່ນັ້ນເນາະ, ເຮົາມາຟັງນຳກັນເລີຍ. ຂໍ້ທີໜຶ່ງເນາະ, ຄົນສະຫຼາດມັກຈະປັບຕົວ ແລະ ມີຄວາມຍືດຫຍຸ່ນກັບສະພາບແວດລ້ອມ. ຄົນສະຫຼາດເນາະ ສາມາດເຮັດສິ່ງຕ່າງໆໄດ້ສຳເລັດ ໂດຍບໍ່ຫວັ່ນໄຫວກັບຄວາມບໍ່ຊັດເຈນ ແລະ ຈະມັກປັບຕົວໂຕເອງເຂົ້າກັບສະພາບແວດລ້ອມໄດ້ທຸກຮູບແບບ. ຂໍ້ທີສອງ, ຄົນສະຫຼາດມັກຈະຮູ້ຕົວເອງວ່າບໍ່ຮູ້ຢູ່ສະເໝີ. ຄົນສະຫຼາດມັກຈະກ້າເວົ້າຄຳວ່າ ຂ້ອຍບໍ່ຮູ້ ແລະ ພ້ອມທີ່ຈະຮຽນຮູ້ໃນສິ່ງທີ່ໂຕເອງບໍ່ຮູ້ຢູ່ຕະຫຼອດເວລາ. ຂໍ້ທີສາມ, ຄົນສະຫຼາດມັກສົນໃຈໃຝ່ຮູ້ຕະຫຼອດເວລາ. ຂໍ້ທີສີ່, ຄົນສະຫຼາດມັກເປັນຄົນເປີດກວ້າງ ແລະ ໃຈກວ້າງ. ຄົນທີ່ສະຫຼາດຈະບໍ່ປິດໂຕເອງໃນເມື່ອມີໂອກາດມາຫາ ຫຼື ມີໄອເດຍໃໝ່ໆເຂົ້າມາ. ມັກຈະເປີດໃຈ ຄືຄົນທີ່ມັກຈະມອງຫາທາງເລືອກຕ່າງໆຢູ່ສະເໝີ. ຂໍ້ທີຫ້າ, ຄົນສະຫຼາດມັກຢູ່ກັບຕົວເອງ. ຄົນທີ່ສະຫຼາດຈະມີຄວາມເອົາໃຈໃສ່ໃນງານວິໄຈຂອງໂຕເອງຢູ່ສະເໝີ, ມັກຄົ້ນຄວ້າ, ໃຊ້ເວລາຢູ່ກັບການຄົ້ນຄວ້າຂອງຕົນເອງເນາະ, ຈະບໍ່ມັກເຂົ້າສັງຄົມໃນວົງໃຫຍ່ໆ. ຂໍ້ທີຫົກ, ຄົນສະຫຼາດມັກຈະມີລະບຽບວິໄນ. ຄົນສະຫຼາດເມື່ອເວລາເຮັດສິ່ງໃດກໍມັກຈະມີລະບຽບວິໄນ, ບໍ່ມັກອອກນອກແລວນອກທາງ. ຂໍ້ທີເຈັດ, ຄົນສະຫຼາດມັກຈະມີອາລົມຕະຫຼົກ. ຄົນສະຫຼາດສ່ວນໃຫຍ່ແມ່ນຈະເປັນຄົນຕະຫຼົກ ຫຼືວ່າຄົນຕະຫຼົກສ່ວນໃຫຍ່ຈະເປັນຄົນສະຫຼາດເນາະ. ຂໍ້ທີແປດ, ຄົນສະຫຼາດມັກເອົາໃຈໃສ່ຄົນອ້ອມຂ້າງຕົວເອງ. ຄົນສະຫຼາດນີ້ມັກຈະເອົາໃຈໃສ່ ເທກແຄເນາະ, ຮັກສານ້ຳຈິດນ້ຳໃຈຄົນໃນຄອບຄົວ ແລະ ເພື່ອນຝູງເນາະ, ບໍ່ໃຫ້ຕົວເອງນີ້ໄປເວົ້າຜິດໃຈເພື່ອນຝູງ ຫຼື ຜູ້ອື່ນຢູ່ໃນແວດລ້ອມຂອງຕົນເອງເນາະ. ອັນນັ້ນແມ່ນແປດລັກສະນະຂອງຄົນສະຫຼາດເນາະ. ຖ້າວ່າຄລິບວິດີໂອນີ້ຖືກ ຫຼື ບໍ່ຖືກຈັ່ງໃດເນາະ, ກໍຂໍໃຫ້ທ່ານມີຄວາມເຫັນຢູ່ໃນກ້ອງຄລິບວິດີໂອນີ້ໄດ້ ຫຼື ທ່ານມີລັກສະນະເງື່ອນໄຂແນວນີ້ບໍ່ເນາະ, ໃຫ້ລອງມີຄວາມເຫັນລອງເບິ່ງເນາະ. ສຳລັບຄລິບວິດີໂອນີ້ກໍຂໍຈົບພຽງເທົ່ານີ້ເນາະ, ຂອບໃຈ.